ນີ້ກຳລັງແຫ່ເຂີຍ. ເອົ້າ ຄືແຫ່ໄດ້ຫວາ? ຄືບໍ່ໃຫ້ເຂີຍເຂົ້ານີ້ຫວາ? ແຫ່ທາງໃດ? ເຂົ້າພຸ້ນບໍ່? ອ້າວ ງານແລກພີ່ນ້ອງ ງານແລກ ງານແລກ. ມີການຜິດຄິວໜ້ອຍໜຶ່ງພີ່ນ້ອງ. ປົກກະຕິຈະໃຫ້ເຂົ້າທາງນີ້ເນາະ ແຕ່ບໍ່ ມັນຍາກ ກໍເລີຍຕ້ອງການແຫ່ເຂີຍມາທາງນີ້ນະພີ່ນ້ອງ. ປົກກະຕິກໍຕ້ອງແຫ່ເຂົ້າເດີນທາງນັ້ນເນາະ ແຕ່ອັນນີ້ການຍາກ ສະຖານທີ່ບໍ່ໄດ້ເນາະພີ່ນ້ອງ ຖ້າເຂົ້າໄປເຂົ້າຍາກ ກໍເລີຍຕ້ອງແຍ່ມານີ້. ນີ້ຄືການເຮັດ ເຂົາເອີ້ນວ່າລັດເຂີຍເນາະ. ນີ້ການ ນີ້ເພິ່ນໃຫ້ແຫ່ເຂົາເດ້ ເພາະເຮືອນເຈົ້າສາວຢູ່ໝ່ອງນີ້ພີ່ນ້ອງ ໄດ້ຮັບແຂກຢູ່ໝ່ອງນັ້ນ. ໂອເຄ ຈາກການມີການລັດເຂີຍຢູ່ໝ່ອງນີ້. ເອັມ ເອັມມັນກໍໄລ່ນຳເຂົາວ່າເອັມນະ. ນັບຖອຍຫຼັງລູກ ຖອຍຫຼັງ. ໂອເຄ. ນະ ເຂີຍມາແລ້ວ. ອັນນີ້ເປັນເຮືອນເຈົ້າສາວ ຢູ່ບ່ອນຮັບ ມາເຊີນມາຮັບຢູ່ບ່ອນກິນນີ້ເນາະ. ຕອນນີ້ກຳລັງແຫ່ເຈົ້າບ່າວມາ ເປັນຄົນບ້ານ ບ້ານດອນກອງເນາະ ເຂີຍບ້ານດອນກອງ ມາສູ່ເມຍຢູ່ຫ້າງໂກລາ ຫຼືວ່ານາກຸຈັນໃຕ້ແລ້ວພີ່ນ້ອງ. ກຳລັງຍ້າຍເສົາ. ອ້າວ ຍັງອີກ. ອ້າວ ຄືຫຼາຍດ່ານແທ້ເນາະ. ອ້າວ ຍັງອີກ. ປະຕູຫຼາຍເຕີບເນາະ ຫຼາຍຊັ້ນເຕີບ. ຄົນກໍຫຼາຍເຕີບພີ່ນ້ອງ. ເລີ່ມຕໍ່ ຕໍ່ ຕໍ່ ພີ່ນ້ອງ ຕໍ່. ສັນຍານນີ້ໄດ້. ນີ້ຄືເຈົ້າສາວ ປົກກະຕິກໍເຂົ້າທາງນັ້ນເນາະ ມັນເຂົ້າບໍ່ໄດ້ ກໍເລີຍຕ້ອງເຂົ້ານີ້. ແລ້ວເນາະ ຈະມີການປະກອບພິທີທາງສາສະໜານິດໜຶ່ງເນາະ. ໂອເຄ ຕ້ອງລ້າງ ມີການກົດຕີນເຂີຍ. ກຳລັງເອົາເຂີຍຂຶ້ນເຮືອນ. ຫຼັງຈາກເຂີຍມາແລ້ວເນາະ. ແມ່ນພໍ່ລຸງເນາະ. ງານສຸກສັນວັນວິວາ ຈັດຂຶ້ນຢູ່ທີ່ບ້ານຫ້າງກໍລາ ຫຼືວ່ານາກຸຈັນໃຕ້ເນາະ ລະຫວ່າງເຈົ້າບ່າວເຈົ້າສາວ. ອັນນີ້ຈະມີການພິທີເນາະ ຕໍ່ເສື້ອຜ້າ. ຜູ້ນີ້ຈະຕ້ອງມາດັງໄຟເດ້ ມີຂອງປະເພນີລາວ ຜູ້ໄທເຮົາເນາະ. ຫຼັງຈາກອ້າຍ ຜູ້ທີ່ຂັດຂ້ອງນັ້ນຈະຕ້ອງເອົາດຸ່ນຟືນຖັງເຮືອນສາມເທື່ອ ຫຼັງຈາກນັ້ນກໍຕ້ອງເອົາຟືນນີ້ໄປເຮືອນຄົວເນາະພີ່ນ້ອງ ເຮົາກໍດັງໄຟພີ່ນ້ອງ ນີ້ ດັງໄຟເນາະພີ່ນ້ອງ ຫຼັງຈາກດັງໄຟແລ້ວໂຈະໝໍ້ໜຶ້ງມາ ໂຈະຫວດເຂົ້າມາເນາະພີ່ນ້ອງ ແລ້ວຕ້ອງມາສວຍເຂົ້າ ຕ້ອງສວຍເຂົ້າ ຈາກສວຍເຂົ້າແລ້ວຈະຕ້ອງເອົາເຂົ້າໃສ່ດິບເນາະ ຫຼັງຈາກສວຍເຂົ້າແລ້ວ ເບິ່ງເຮົາ ຮີດທີ່ໄທເຮົາ ສວຍເຂົ້າແລ້ວ ເປັນຫຍັງຕໍ່ບາດນີ້ ວົງໝໍ້ໜຶ້ງເນາະ ເປັນຫຍັງຕໍ່ອີກ ຜູ້ຂ້າກໍຍັງບໍ່ເຫັນເດ້ ມາເປັນເຂີຍຢູ່ບ້ານນີ້ກໍ 24 ປີ 25 ປີ 26 ປີນີ້ແຫຼະພີ່ນ້ອງ ປະມານ 26 ປີນີ້ລະ ນີ້ ຕ້ອງເຮັດຢູ່ເຮັດກິນແມ່ນວ່າເນາະ ຫຼັງຈາກສວຍເຂົ້າແລ້ວຕ້ອງເຮັດກິນ ນີ້ ຕ້ອງເຮັດຢູ່ເຮັດກິນພີ່ນ້ອງ ນີ້ລະ ບໍ່ຮູ້ໃຫ້ຖາມເພິ່ນວ່າ ບໍ່ຈັກໃຫ້ເບິ່ງ ຂອງທີ່ມາຈະມີເງິນພ້ອມ ມີໝາກຟຶດພ້ອມອີ່ຫຍັງ ກໍຕ້ອງມາດັງໄຟເນາະພີ່ນ້ອງ ເອີ້ນມາດັງໄຟ ປົກກະຕິຈະດັງຢູ່ຕາລ່າງເນາະ ປູດ ແຕ່ນີ້ເພິ່ນມີຄົວກໍຕ້ອງເຮືອນໄຟເລີຍເນາະ ຕ້ອງໄດ້ເຮືອນໄຟເລີຍ ຕ້ອງດັງໄຟນະ ໃນຂອງຈະມີໝາກພິກ ມີຫຍ້າ ມີຫຍັງຫັ້ນລະ ຖືວ່າຈົບສິ້ນ ສຳເລັດບໍ່ນີ້ ນີ້ລະ ຍັງບໍ່ແລ້ວເດ້ ເຮັດກິນຢູ່ແລ້ວກໍຕ້ອງໄປນັ່ງ ຕ້ອງໄປນັ່ງໄຟກິນເຂົ້າກັບເຂີຍ ບ້ານເຮົາ ເຂົ້າໄປເຕັມປາກບໍ່ໄດ້ພີ່ນ້ອງ ເອົາສ່ຳນີ້ລະ ພໍຫອມປາກຫອມຄໍ.